ສະບາຍດີ ສະບາຍດີທຸກທ່ານ ສະບາຍດີກັນເບິດສູ່ຜູ້ສູ່ຄົນເດີ ສະບາຍດີຍາມເຊົ້າ ພີ່ນ້ອງເອີຍ. ມື້ນີ້ມື້ວັນທີ 30 ພີ່ນ້ອງເອີຍເນາະ. ທັກທາຍສະບາຍດີທຸກໆທ່ານ ຜູ້ທີ່ເຄົາລົບນັບຖື ແລະ ຮັກແພງ ຍິນດີຕ້ອນຮັບຊ່ອງເບົາແສນເມືອງສະຫຼາດນ້ອຍຄືເກົ່າ ພີ່ນ້ອງເອີຍ. ຕອນນີ້ເວລາ 7 ໂມງ 20 ປາຍນາທີນີ້ແຫຼະ ພີ່ນ້ອງເອີຍ 7 ໂມງ 27 ນາທີ. ພໍດີເຮົາມາວຽກປັບ ໄດ້ຮັບຂ່າວວ່າ ໄດ້ຍິນຂ່າວນຳເຟສບຸກບໍ ຫຼືວ່າທາງຊ່ອງຢູທູບນັກຂ່າວ ພີ່ນ້ອງເອີຍ ວ່າໃຫ້ພີ່ນ້ອງລະມັດລະວັງເອົາ ທຸກພາກໃຕ້ ພາກກາງ ພາກເໜືອ ທຸກພາກສ່ວນໃນປະເທດລາວ ພີ່ນ້ອງເອີຍ. ໃນເມື່ອພາຍຸຊິເຂົ້າ ວັນທີ 29 ເມື່ອວານນີ້ກັບມື້ນີ້ ພີ່ນ້ອງເອີຍ ວັນທີ 30 ທີ 29 ກັບວັນທີ 30 ຮັບແຈ້ງວ່າພາຍຸຊິເຂົ້າໃນພາກກາງ ຫຼື ພາກເໜືອ ພີ່ນ້ອງເນາະ ໃຫ້ລະມັດລະວັງເອົາ ວ່າພາຍຸຊິເຂົ້າ ຝົນຕົກໜັກ ຕົກໜັກທີ່ສຸດ ແຕ່ລະທ້ອງຖິ່ນກໍແມ່ນພາກເໜືອ ພີ່ນ້ອງເອີຍ ທາງພຸ້ນແຫຼະ ອຸດົມໄຊເນາະ ບໍ່ແກ້ວ ບໍ່ແກ້ວກໍຕົກໜັກ ແຕ່ວ່າຢູ່ວຽງນີ້ກໍອາດຈະເປັນ ຢູ່ວຽງນີ້ມັນເປັນພາກກາງ ພີ່ນ້ອງເອີຍເນາະ. ແຕ່ວ່າຝົນຕົກແຕ່ມື້ວານນີ້ເຖິງມື້ນີ້ ແຕ່ວ່າຕົກບໍ່ແຮງ ພີ່ນ້ອງເອີຍ. ເບິ່ງນີ້ ຊິອັບເດດໃຫ້ທ່ານຜູ້ຊົມເບິ່ງ ຕົກແຕ່ມື້ວານນີ້ ມື້ວານນີ້ຕົກແຕ່ປະມານ 4 ໂມງກາງຄືນ ພີ່ນ້ອງເອີຍ. ມື້ນີ້ກໍປະມານ 3 ໂມງ ກໍເຖິງຮອດປານນີ້ກໍຍັງບໍ່ເຊົາ ພີ່ນ້ອງເອີຍ. ພາຍຸເຂົ້າແທ້ ແຕ່ວ່າແຕ່ລະທ້ອງຖິ່ນມັນບໍ່ຄືກັນ. ຄືຢູ່ວຽງນີ້ກໍບໍ່ແຮງ ພີ່ນ້ອງເອີຍ ມັນເຂົ້າຢູ່ ແຕ່ວ່າເຂົ້າບໍ່ແຮງ. ກໍຊິປະມານນີ້ ຕົກລົມ ແຕ່ວ່າລົມກໍບໍ່ແຮງເນາະ. ໃຫ້ທ່ານ